ກະໂທນຳນ້ອງເມຕະຫຼອດຫັ້ນນະ ເພິ່ນກະຄືນ້ອງເມຢູ່ ເພິ່ນກະເລີຍວ່າ ທາງລູກເອີຍ ເພິ່ນວ່າ ຈັ່ງໃດກະມີທາງ FC ແດ່ ເພິ່ນກະວ່າໃຫ້ທາງນ້ອງເມນີ້ ຫຼ້າສຸດ ມາຂໍໂທດທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ແລະກະທາງແມ່ບຸນ ແລະກະທາງບ່າວຕຽງ ສົມມຸດວ່າມັນກະທົບໄປທາງບ່າວຕຽງເນາະ ທາງນ້ອງເມກະເວົ້າຜິດພາດໄປທີ່ໃນຫ້ອງການບ້ານເນາະ ອັນຕອນນັ້ນກະທາງນ້ອງເມກະແບບມັນຄຸມສະຕິບໍ່ຢູ່ຫັ້ນນະ ໂດຍທາງນ້ອງເມກະຂໍໂທດຂໍອະໄພ ຂໍໂທດທາງຜູ້ໃຫຍ່ໝົດສູ່ຜູ້ສູ່ຄົນເດີ ໂດຍທີ່ທາງນ້ອງເມເຮັດໄປແບບບໍ່ໜ້າຮັກຫັ້ນນະ ໂດຍກະທາງນ້ອງເມກະຂໍໂທດຂໍອະໄພທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ແລ້ວກະຂໍໂທດທາງແມ່ບຸນນຳ ໂດຍ ແລ້ວກະທາງບ່າວຕຽງເນາະ ກະຂໍໂທດຂໍອະໄພຫຼາຍໆ ຂໍໂທດໝົດສູ່ຜູ້ສູ່ຄົນແຫຼະ ໂດຍໝົດທຸກໆຊ່ອງເນາະ ທີ່ມັນໄປກະທົບໃນການຊ່ວຍເຫຼືອ ໂດຍຂໍໂທດຫຼາຍໆ ອັນນີ້ທາງນ້ອງເມອອກມາຂໍໂທດຈາກໃຈເດີ ໂດຍໃຫ້ທາງນ້ອງເມນີ້ສົ່ງເຮືອນເພິ່ນຄືນຊະ ແລ້ວກະທາງ FC ກະເປັນຫຍັງຜູ້ໃຫຍ່ຄືວ່າມາຍຶດເອົາຫັ້ນນະ ໂດຍອັນນີ້ທາງນ້ອງເມກະບໍ່ຖ້າໃຫ້ເພິ່ນມາຍຶດກະໄດ້ ທາງນ້ອງເມກະຊິສົ່ງເພິ່ນຄືນ ຊິສົ່ງດິນກັບເຮືອນເພິ່ນຄືນ ໂດຍນ້ອງເມບອກ ໂດຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ໄອ້ຢາ ກະບໍ່ ເລື່ອງຂອງເລື່ອງນີ້ ທີ່ບ່າວລີ ບໍ່ຮູ້ຊິວ່າແນວໃດ ມັນເວົ້າບໍ່ຢາກອອກ ເພາະວ່າຫາກະເວົ້າກັບນ້ອງເມກຫວ່າງຢານີ້ ໂດຍ ພີ່ນ້ອງ ເວົ້າກັບນ້ອງເມກຫວ່າງຢານີ້ວ່າ ຢາກໃຫ້ນ້ອງເມອອກມາຂໍໂທດສັງຄົມ ແລ້ວກະຂໍໂທດຜູ້ໃຫຍ່ໃຈດີເພິ່ນທີ່ເພິ່ນຊ່ອຍຫັ້ນນະ. ກີ້ນີ້ບ່າວລີໄປຢ້ຽມໝູ່ບ້ານສາຍບຸນ ບ່າວລີໄປຢ້ຽມໝູ່ບ້ານສາຍບຸນ ແລ້ວກະໄປພໍ້ເອື້ອຍເກສາ ເອື້ອຍເກສາລາວຮູ້ຈັກນ້ອງເມມາແຕ່ນ້ອຍຫັ້ນນະ ແລ້ວກະບ່າວລີກະໄດ້ລົມກັນແບບວ່າ ບ່າວລີບອກວ່າເປັນໄປໄດ້ຢາກໃຫ້ນ້ອງເມຫັ້ນອອກມາຂໍໂທດສັງຄົມ ອອກມາຂໍໂທດ FC ແລ້ວກະຂໍໂທດຜູ້ໃຫຍ່ໃຈດີທີ່ເພິ່ນຊ່ອຍຫັ້ນນະ. ແລ້ວພໍດີມາປຶບ ມາເຮົາຂັບລົດມາປະມານ 13 ນາທີນີ້ ນ້ອງເພິ່ນຫາກະລົງຄລິບ ແມ່ນບໍ່ 16 ນາທີ 16 ນາທີ ບ່າວລີເລື່ອນມາເຫັນແລ້ວແບບວ່າ ເອີຍ ດີໃຈຫັ້ນນະ ຂ່າວແບບນີ້ ໂອເຄ ຢາກເຜີຍແຜ່ຢູ່ ບ່າວລີນະ ອີ່ຫຼີ ຢາກເຜີຍແຜ່ແບບວ່າ ຢາກໃຫ້ມັນມີຄຸນນະທຳໃນໂລກໃບນີ້ ແບບວ່າຢາກໃຫ້ມັນ ການຂໍໂທດມັນກະເປັນສິ່ງທີ່ດີຫັ້ນນະ ພີ່ນ້ອງ. ແລ້ວກະມັນເປັນການ ເຮົາເຮັດຜິດແລ້ວເຮົາກະຮູ້ສຶກວ່າເຮົາຜິດ ແລ້ວເຮົາກະອອກມາຂໍໂທດກະຈົບລະ ແລ້ວກະຊິບໍ່ເຮັດຕໍ່ໄປ ຕາມຫຼັກການກະປະມານນັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະມັນດີໃຈນະ ດີໃຈ ດີໃຈແທນແບບວ່າ ຈາກທີ່ນ້ອງເພິ່ນໃນຄລິບນີ້ເຫັນບໍ່ ນ້ອງເພິ່ນເດືອດແຮງ ແລ້ວກະອັນ ເພິກມາອີກ ບາດນີ້ລະມາຂໍໂທດ ແລ້ວກະມັນໂອເຄເລີຍນະ. ນ້ອງເພິ່ນອັດໃນຊ່ອງຂອງນ້ອງເອງເລີຍນີ້ ເພິ່ນກໍມີຊ່ອງຢູທູບຂອງເພິ່ນເດ້ ນ້ອງເມສາວລາວນີ້ເດ້ ອອກມາຂໍໂທດ ອອກມາເວົ້າ ຫາກະລົງຄລິບໄປສົດໆຮ້ອນໆນີ້ເລີຍເນາະ ພີ່ນ້ອງເນາະ. ກະຕາມຟັງນ້ອງເພິ່ນເວົ້າຄ່າວໆກີ້ນີ້ວ່າຊິເອົາເຮືອນຄືນໃຫ້ຜູ້ໃຫຍ່ເນາະ. ໂດຍ ຕາມທີ່ບ່າວລີຟັງນີ້ເດ້ ສົ່ງຄືນ ຊິສົ່ງຄືນ ແບບວ່າບໍ່ຕ້ອງມາຍຶດດອກ ເຮົາຊິຄືນໃຫ້ເອງຫັ້ນນະ. ແຕ່ວ່າລາຍລະອຽດກະບ່າວລີບໍ່ໝັ້ນໃຈວ່າແນວໃດຫັ້ນນະ. ດຽວຊິແປະຄລິບນີ້ເອົາໄວ້ທ້າຍໆຄລິບບ່າວລີ ແລ້ວໄປຟັງເຕັມໆເລີຍ ວ່ານ້ອງເພິ່ນອະທິບາຍແບບໃດນະ. ໄດ້ຟັງຂ່າວແບບນີ້ແຫຼະ ບ່າວລີເອງກະຊື່ນໃຈ ຊື່ນໃຈ ຊື່ນໃຈເດ້ພີ່ນ້ອງ ຊື່ນໃຈວ່າ ເອ ກະຢາກ ເພາະວ່າເຮົາກະຢາກໃຫ້ມັນເກີດຫັ້ນແຫຼະ ເຮົາເຮັດຜິດແລ້ວເຮົາກະສຳນຶກຜິດແລ້ວອອກມາຂໍໂທດ ຈົບລະ ແຄ່ນັ້ນ ບໍ່ມີຫຍັງຫຼາຍ. ທຸກຄົນມີການຜິດພາດກັນໄດ້ເບິດ. ບ່າວລີເອງນີ້ກະຜິດພາດ ໂອ້ ຫຼາຍຢ່າງ ບໍ່ຢາກຊິເວົ້າເຖິງ ກະໜັກໆຄືກັນ. ແຕ່ວ່າເຮົາເອງກະບາງທີເຮົາພາດໄປແລ້ວ ເຮົາສຳນຶກໄດ້ແລ້ວ ເຮົາຂໍໂທດແລ້ວ ເຮົາບໍ່ເຮັດອີກນະ. ເຮົາກະ ຈົບລະ ແຄ່ນັ້ນລະ ບໍ່ມີຫຍັງ. ມີແຕ່ຂໍໂທດນະດີທີ່ສຸດລະ. ສັງຄົມກໍທຸກຄົນຍ່ອມຈະຕຽມຈະໃຫ້ອະໄພຢູ່ແລ້ວ ຄືບ່າວລີເວົ້າກັບນ້ອງເມກໄວ້ຢູ່ ທຸກຄົນພ້ອມທີ່ຈະໃຫ້ອະໄພ ຕາບໃດທີ່ເຈົ້າອອກມາຂໍໂທດນະ ແລ້ວກໍຕ້ອງຂໍໂທດຈາກໃຈເຈົ້າອີ່ຫຼີເດ້ ແລ້ວເຈົ້າບໍ່ເຮັດອີກນະ ພີ່ນ້ອງເອີຍເນາະ. ກະດີໆ ເປັນເລື່ອງດີ ເພາະວ່າບໍ່ແມ່ນວ່າບ່າວລີບໍ່ຮູ້ເລື່ອງນີ້ເດ້ພີ່ນ້ອງ ບ່າວລີຮູ້ ແລ້ວກໍເສບຂ່າວເລື່ອງນີ້ຢູ່ ຟັງຢູ່. ບ່າວລີເອງກໍເປັນຄົນໜຶ່ງທີ່ເປັນທີມງານສາຍບຸນທີ່ກະຊ່ວຍເຫຼືອ ແລ້ວກໍເຮັດເຮືອນໃຫ້ພີ່ໃຫ້ນ້ອງມານີ້ກະຫຼາຍຫຼັງ ຊື້ເຂົ້າຊື້ນ້ຳຊ້ຳປາອີ່ຫຍັງໃຫ້ກັນນັບບໍ່ຖ້ວນລະ ສາລະພັດ ສາລະພັດແຕ່ຊ່ອຍ. ແຕ່ຖາມວ່າເລື່ອງນີ້ມັນເຜີຍແຜ່ອອກມາແລ້ວ ມັນມີຜົນກະທົບຕໍ່ທີມງານເຮົາບໍ່? ມີ ມີຄ່ອນຂ້າງຫຼາຍເລີຍແຫຼະ. ມື້ກ່ອນໆນັ້ນກະທາງເອື້ອຍໃຈດີທີ່ເພິ່ນເຄີຍຊ່ອຍມາ ເອື້ອຍທີ່ເພິ່ນຢູ່ບ້ານຕົ້ນເຜິ້ງ ເພິ່ນສົ່ງມາຫາ ເພິ່ນບອກວ່າ ເພິ່ນແຄປຄລິບຕົວນີ້ລະປຶ້ງມາ ເພິ່ນກໍບອກວ່າ ຕໍ່ໄປເຮົາຊິກ້າຊ່ອຍໃຜ ມັນເປັນແບບນີ້ ເພິ່ນວ່ານະ. ມັນກະຖາມວ່າກະທົບບໍ່? ກະທົບຫຼາຍ ຄ່ອນຂ້າງຫຼາຍ. ຫຼາຍຄົນກະກຳລັງຊິຈົກເງິນອອກຈາກກະເປົາອອກມາຊ່ອຍ ແລະ ເຫັນຂ່າວແບບນີ້ແຫຼະ ຈິດໃຈມັນກະຫົດຫູ່ຫັ້ນນະພີ່ນ້ອງ. ຈິງໆ ມັນກະ ມັນເປັນທຳມະດາຂອງມະນຸດທີ່ບາງເລື່ອງບາງເລື່ອງເຮົາອາດຈະຫຼົງພາດຜິດໄປ ມັນກະທຳມະດາ ແລ້ວກະຂໍໂທດແຄ່ນີ້ແລ້ວກະຈົບລະ. ແຕ່ວ່າມັນກະທົບ ກະທົບຢູ່ແລ້ວ ເລື່ອງທີມງານເຮົາກະທົບຄ່ອນຂ້າງຫຼາຍພີ່ນ້ອງ. ແຕ່ວ່າດີທີ່ນ້ອງເພິ່ນຍອມອອກມາຂໍໂທດ ແລ້ວກະມັນກະເປັນ 1 ໃນ 100 1 ໃນ 10 ທີ່ມັນເຄສແບບນີ້ຈະເກີດຂຶ້ນມາໄດ້ງ່າຍໆ ມັນກໍບໍ່ຄ່ອຍມີດອກ. ສ່ວນຫຼາຍເຂົາເຈົ້າເຮັດເຮືອນໃຫ້ ແລະ ສ່ວນຫຼາຍເຂົາເຈົ້າກໍຢູ່ນະ ເຂົາເຈົ້າກໍບໍ່ມີວ່າຊິມາປະກາດຂາຍນັ້ນໂນ່ນນີ້ດອກ. ສ່ວນຫຼາຍກໍມີການຜິດຖຽງກັນໃນຄອບຄົວເລັກໆນ້ອຍໆ. ການມາປະກາດຂາຍບ້ານນີ້ກໍຫາກໍເຫັນແຕ່ນ້ອງເພິ່ນນີ້ຕິ ສ່ວນຫຼາຍກໍບໍ່ໄດ້ຄ່ອຍມີນະພີ່ນ້ອງ. ແຕ່ວ່າບັດນີ້ແຫຼະ ພີ່ນ້ອງກໍຈັບເອົາມາເປັນປະເດັນ ມັນກໍເລີຍເປັນແບບວ່າ ການຊ່ວຍເຫຼືອນີ້ມັນແບບວ່າ ໂອ້ຍ ຮູ້ຊິບໍ່ຊ່ອຍນັ້ນນີ້ ບໍ່ດອກ ບໍ່ດອກພີ່ນ້ອງເອີຍ. ຄົນດີໆ ຄົນທີ່ແບບວ່າເຂົາຕ້ອງການຄວາມຊ່ວຍເຫຼືອ ແລ້ວກະເຂົາຢູ່ກິນຕະຫຼອດໄປກໍມີຫຼາຍໆ. ອັນນີ້ເປັນໜ້ອຍດຽວທີ່ມັນອອກມາເຜີຍແຜ່ ແລ້ວກະມັນເປັນຂ່າວໂດ່ງດັງໄປຫັ້ນນະພີ່ນ້ອງເນາະ. ກະດີແລ້ວ ດີແລ້ວ ດຽວຊິແປະລາຍລະອຽດ ເພາະວ່າບໍ່ຢາກຟັງຫຼາຍ. ເຮົາກໍເວລາໜ້ອຍ ແລ້ວກະຊິເອົາ ດຽວຊິແຄປຄລິບນີ້ໃຫ້ແປະທ້າຍຄລິບ ແລ້ວໃຫ້ພີ່ນ້ອງຟັງເລີຍວ່າເພິ່ນເວົ້າຫຍັງແດ່ຫັ້ນນະ ທາງນ້ອງເມເພິ່ນນະ ພີ່ນ້ອງເນາະ ວ່າເພິ່ນເວົ້າຈັ່ງໃດແດ່. ເພາະວ່າມັນກໍເປັນການດີຫັ້ນແຫຼະ ບ່າວລີເຫັນແລ້ວ ລີບຟ້າວເລີຍ ຢາກເຮັດຢູ່ຄລິບແບບນີ້ ຢາກເຮັດຄລິບ ແຕ່ວ່າຄລິບກ່ຽວກັບດຣາມາ ແຕ່ບາງທີມັນກະ ບ່າວລີເອງກໍບໍ່ຄ່ອຍຢາກເຮັດປານໃດ. ຫຼາຍຄົນກໍເຊື່ອວ່າຫຼາຍຄົນບໍ່ຢາກເຮັດ ມັນເປັນເລື່ອງບໍ່ດີທີ່ເຮົາເຜີຍແຜ່ອອກໄປແຫຼະ. ຫຼາຍຄົນອອກມາຟັງແລ້ວກໍມັນເປັນອະກຸສົນໃນໃຈ ຟັງແລ້ວກໍມັນຮ້ອນໃຈ ເດືອດແຄ້ນໃຈນະ ຜູ້ຟັງກໍຟັງນຳກໍບໍ່ຄັກຫັ້ນແຫຼະພີ່ນ້ອງ. ແຕ່ວ່າເລື່ອງດີໆ ເລື່ອງເປັນກຸສົນ ເລື່ອງເປັນບຸນເປັນກຸສົນນີ້ ຢາກເຜີຍແຜ່ນຳຢູ່ນະພີ່ນ້ອງເນາະ. ແບບນີ້ໂອເຄ ຍິນດີນຳທີ່ນ້ອງເພິ່ນຄິດໄດ້ນະພີ່ນ້ອງເນາະ. ກະເບິ່ງກັນເດີ ດຽວລີເບິ່ງກ່ອນແປັບໜຶ່ງເດີ. ມີຄົນບອກວ່າ ທາງອ້າຍຕຽງນີ້ເປັນຄົນມີອິດທິພົນແຮງດີ ເພິ່ນວ່າ. ເບິ່ງກັນເດີ ມີອິດທິພົນເລື່ອງວ່າໃຫ້ນ້ອງເມຍອມອອກມາຂໍໂທດ. ນີ້ເຫັນບໍ່? ປຶ້ມ ນີ້ ພໍ່ໃຫຍ່ຕຽງກາຍເປັນຜູ້ມີອິດທິພົນໄປແລ້ວນະ. ນ້ອງເມສຸດຍອດ. ເພາະວ່າແຕ່ກ່ອນນີ້ນ້ອງເມບໍ່ຍອມແມ່ນບໍ່? ບໍ່ຍອມອອກມາຂໍໂທດ. ນ້ອງເມກໍໄດ້ເສບຂ່າວແລ້ວຫວາ? ໂດຍ ແມ່ນ ໄດ້ເບິ່ງຢູ່. ບໍ່ຍອມ ບໍ່ຍອມ. ແລະພໍອ້າຍຕຽງອອກມາອັດຄລິບ ອ້າຍຕຽງອັດຄລິບແຫຼະ ນ້ອງເມເພິ່ນລະສົ່ງມາຫາອ້າຍຕຽງ ບອກຢາກໃຫ້ອ້າຍຕຽງລົບຄລິບໃຫ້ເຮົາແດ່ ຄລິບທີ່ບ່າວຕຽງເວົ້າກ່ຽວກັບນ້ອງເມ. ແລະວັນນີ້ແຫຼະ ທາງອ້າຍຕຽງບອກວ່າ ອ້າຍບໍ່ລົບ ຖ້າອ້າຍລົບແລ້ວເຈົ້າຕ້ອງອອກມາຂໍໂທດຜູ້ໃຫຍ່ໃຈດີກ່ອນ ອອກມາຂໍໂທດສັງຄົມກ່ອນ. ກະຈັ່ງຍອມ ກະຈັ່ງຍອມອອກມາຂໍໂທດຫັ້ນນະ. ຖາມວ່າມັນເປັນຄລິບທີ່ມັນເສື່ອມເສຍ ນ້ອງເພິ່ນໃຫ້ເຫດຜົນມາແບບນີ້ ມັນເປັນຄລິບທີ່ມັນເຮັດໃຫ້ເຮົາເສື່ອມເສຍ ມັນເປັນຄລິບທີ່ເຮັດໃຫ້ເຮົາເສື່ອມເສຍ ແລະທາງ ທາງນ້ອງເມບອກ ລົບໃຫ້ເຮົາແດ່ ແຕ່ວ່າອ້າຍຕຽງບອກວ່າ ເຖິງອ້າຍລົບຫຼືບໍ່ລົບມັນກໍບໍ່ທັນແລ້ວ ເພາະວ່າອ້າຍຕຽງນະບໍ່ແມ່ນຄົນແລກທີ່ອອກມາເປີດເລື່ອງນີ້ຫັ້ນນະ. ຄົນອື່ນໆເຂົາເຈົ້າເປີດມາກ່ອນສອງສາມສີ່ມື້ແລ້ວ ຄົນຮູ້ຈັກທົ່ວເບິດແລ້ວນະ. ບໍ່ວ່າຊ່ອງນ້ອຍຊ່ອງໃຫຍ່ ວິວມັນກໍຂຶ້ນ ວິວມັນແຕກ ແລ້ວຄົນເຫັນເບິດແລ້ວ. ຄືອ້າຍຕຽງຫາກໍມາເຮັດຄລິບນຳຫຼັງ ລົບບໍ່ລົບມັນກໍບໍ່ມີຜົນແລ້ວ ເຂົາເຈົ້າຮູ້ກັນເບິດແລ້ວນະ ເວົ້າງ່າຍໆກໍໄດ້ ພີ່ນ້ອງເອີຍເນາະ. ແລ້ວກໍອ້າຍຕຽງກໍໃຫ້ເຫດຜົນໄປວ່າ ຖ້າເຈົ້າຍອມອອກມາຂໍໂທດສັງຄົມອີ່ຫຍັງຕ່າງໆ ອ້າຍຊິຍອມລົບຄລິບໃຫ້ຫັ້ນນະ. ກະຖືວ່າເປັນການດີ ຄ້າຍໆພໍ່ແມ່ສອນລູກ ບັງຄັບໃຫ້ລູກເປັນຄົນດີອີ່ຫຍັງປະມານນັ້ນແຫຼະ ສອນເດັກນ້ອຍແບບວ່ານັ້ນໂນ່ນນີ້ຫັ້ນນະ ໃຫ້ເປັນຄົນດີ ເພິ່ນກໍຍອມນະ. ແຕ່ວ່ານ້ອງເພິ່ນກໍອອກມາຂໍໂທດແລ້ວກໍໂອເຄ ແຕ່ວ່າອອກຂໍໂທດຈາກໃຈບໍ່ນີ້ ເຮົາກໍບໍ່ຈັກຄືກັນເດ້. ອັນນີ້ຕ້ອງເວົ້າກັນໄປເລິກໆ ປານນັ້ນ ເຮົາກໍບໍ່ຈັກຫັ້ນນະ. ແຕ່ກໍດີ ແຕ່ກໍດີ ເປັນການດີ ແຕ່ກໍເປັນການດີ ມັນເປັນພາບລັກທີ່ດີ. ເພິ່ນອອກຂໍໂທດອອກຈາກໃຈບໍ່ ຫຼືບໍ່ຈາກໃຈ ເຮົາກໍບໍ່ອາດຊິໄປເຈາະເລິກປານນັ້ນຫັ້ນນະ ແຕ່ຢ່າງໜ້ອຍອອກມາຂໍໂທດກໍໂອເຄແລ້ວເນາະ ພີ່ນ້ອງເນາະ. ເອົາ ໂອເຄເດີນ້ອງເມ ຖ້າວ່ານ້ອງເມໄດ້ເບິ່ງຄລິບອ້າຍຢູ່ ຫຼືວ່າເບິ່ງຄລິບເບົາລີຢູ່ ກໍຢາກໃຫ້ກັບໂຕກັບໃຈ ບໍ່ຢາກໃຫ້ເປັນຄືເກົ່າອີກຫັ້ນນະ ຫຼືວ່າໄປເຮັດກັບໃຜກໍຢ່າ ໄປເຮັດກັບຄົນອື່ນ ຫຼືວ່າໄປເຮັດນັ້ນໂນ່ນນີ້ ແນວມັນບໍ່ດີຫັ້ນນະ. ຢາກໃຫ້ນ້ອງກັບໂຕກັບໃຈ ທຸກຄົນພ້ອມຈະໃຫ້ອະໄພສະເໝີ ແລ້ວກະໃຫ້ອົດທົນ ມີຫຍັງກໍໄດ້ ບໍ່ຢາກໃຫ້ໃຊ້ອາລົມໂພຍພາຍ ມັນບໍ່ມີຫຍັງດີດອກ ພີ່ນ້ອງເນາະ. ຄົນເຂົາຂ້າເຂົາຕີກັນກໍຍ້ອນອາລົມຊົ່ວວົບນີ້ແຫຼະ ເຮັດໄປແລ້ວກໍມາຄິດນຳຫຼັງ ບາດນີ້ຫັ້ນນະ. ກະອົດທົນໜ້ອຍໜຶ່ງ ອົດທົນ ອົດທົນເປັນພື້ນຖານ ຂັນຕິ ອົດທົນ ອົດກັ້ນ ເພິ່ນບອກຫັ້ນນະ. ກະຍິນດີນຳ ຍິນດີນຳນ້ອງເມຫຼາຍໆ ທີ່ຄິດໄດ້ນະ ພີ່ນ້ອງເນາະ. ແລ້ວກະເບົາລີຊິແປະທ້າຍຄລິບນ້ອງເມຢູ່ທ້າຍໆ ໃຫ້ພີ່ໃຫ້ນ້ອງຟັງ ແລ້ວກໍໄປຟັງນຳກັນ ແລ້ວກະເພິ່ນວ່າແນວໃດກໍຈັ່ງວ່າແນວນັ້ນເດີ ພີ່ນ້ອງເດີ. ຍິນດີນຳຫຼາຍໆ ເຮົາເອງກະກຳລັງຊິມາຫາລູກໃພ້ ຢູ່ ນີ້ຄືຢູ່ເຮືອນລູກໃພ້ ຢູ່ເຮືອນລູກໃພ້ ເບົາລີກະມາ ອັນນ່າ ມາກັບນ້ອງເມກສອງຄົນ ມື້ນີ້ກໍໄດ້ ນ້ອງເມກຈັບກ້ອງໃຫ້ ກໍຍິນດີນຳ ຍິນດີນຳອີ່ຫຼີ ທີ່ວ່ານ້ອງເພິ່ນຄິດໄດ້ເນາະ. ຈັ່ງໃດກໍໃຫ້ເປັນແບບຢ່າງທີ່ດີເດີ ໃຜທຳຜິດແລ້ວກໍຂໍໂທດ ແລ້ວກໍຊິບໍ່ເຮັດອີກຫັ້ນນະ. ຮູ້ສຶກຜິດອອກມາຂໍໂທດ ແລ້ວກໍບໍ່ເຮັດອີກໄດ໋ ພີ່ນ້ອງ ຈັ່ງຊິຖືກຕ້ອງ ບໍ່ເຮັດອີກເລີຍ ແນວມັນບໍ່ດີຫັ້ນນະ ແນວທີ່ເຄີຍເຮັດນະເນາະ. ໄປແລ້ວ ສະບາຍດີພີ່ນ້ອງ ບາຍບາຍ. ເວົ້າຜິດພາດໄປທີ່ໃນຫ້ອງການບ້ານເນາະ ອັນຕອນນັ້ນກະທາງນ້ອງເມກະແບບມັນຄຸມສະຕິບໍ່ຢູ່ຫັ້ນນະ ໂດຍທາງນ້ອງເມກະກັບຂໍໂທດຂໍອະໄພ ຂໍໂທດທາງຜູ້ໃຫຍ່ໝົດສູ່ຜູ້ສູ່ຄົນເດີ ໂດຍທີ່ທາງນ້ອງເມເຮັດໄປແບບບໍ່ໜ້າຮັກຫັ້ນນະ. ໂດຍກະທາງນ້ອງເມກະຂໍໂທດຂໍອະໄພທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ແລ້ວກະຂໍໂທດທາງແມ່ບຸນນຳ ໂດຍ ແລ້ວກະທາງບ່າວຕຽງເນາະ ກະຂໍໂທດຂໍອະໄພຫຼາຍໆ ຂໍໂທດໝົດສູ່ຜູ້ສູ່ຄົນແຫຼະ ໂດຍໝົດທຸກໆຊ່ອງເນາະ ທີ່ມັນໄປກະທົບໃນການຊ່ວຍເຫຼືອ ໂດຍຂໍໂທດຫຼາຍໆ ອັນນີ້ທາງນ້ອງເມອອກມາຂໍໂທດຈາກໃຈເດີ ໂດຍໃຫ້ທາງນ້ອງເມນີ້ສົ່ງເຮືອນເພິ່ນຄືນຊະ ແລ້ວກະທາງ FC ກໍເປັນຫຍັງຜູ້ໃຫຍ່ຄືວ່າມາຍຶດເອົາຫັ້ນນະ. ໂດຍອັນນີ້ທາງນ້ອງເມກະບໍ່ຖ້າໃຫ້ເພິ່ນມາຍຶດກະໄດ້ ທາງນ້ອງເມກະຊິສົ່ງເພິ່ນຄືນ ຊິສົ່ງດິນກັບເຮືອນເພິ່ນຄືນ ໂດຍນ້ອງເມບອກ. ໂດຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ຫຼືຈະເປັນຝັ່ງລາວ ຝັ່ງໄທ ຫຼືຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເມສາວລາວເດີ. ໂດຍ ອັນນີ້ກະສະບາຍດີ ຮອບຄ່ຳໆແລງໆ ໂດຍເມກະຫາກະເລີກວຽກເດີ. ມື້ນີ້ກະທາງຜູ້ໃຫຍ່ເນາະ ທາງຜູ້ໃຫຍ່ເພິ່ນກະໄດ້ທັກມາຫາທາງນ້ອງເມ ກະມີທາງຜູ້ໃຫຍ່ເພິ່ນ ຜູ້ໃຫຍ່ທາງນ້ອງເມຫັ້ນແຫຼະ ເພິ່ນກະໂທນຳນ້ອງເມຕະຫຼອດຫັ້ນນະ ເພິ່ນກະເຄີຍຊ່ວຍນ້ອງເມຢູ່ ເພິ່ນກະເລີຍວ່າ ທາງລູກເອີຍ ເພິ່ນວ່າ ເປັນແນວໃດກະມີທາງ FC ແດ່ ເພິ່ນກະວ່າໃຫ້ທາງນ້ອງເມນີ້ ອອກມາຂໍໂທດທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ແລະກະທາງແມ່ບຸນ ແລະກະທາງບ່າວຕຽງ ສົມມຸດວ່າມັນກະທົບໄປທາງບ່າວຕຽງເນາະ. ໂດຍ ແລະກະທາງນ້ອງເມກະໄດ້ຄຸຍກັບແມ່ບຸນ ກະໂທໄປຫາເພິ່ນ ກະເລື່ອງດິນກັບເຮືອນນີ້ແຫຼະ. ໂດຍ ທາງນ້ອງເມກະໂທໄປຫາທາງແມ່ບຸນ ກະຂໍໂທດທາງເພິ່ນ ເພິ່ນກະວ່າ ທາງນ້ອງເມກະຝາກຂໍໂທດທາງຜູ້ໃຫຍ່ ທາງທີ່ເພິ່ນຊ່ວຍທາງນ້ອງເມແຫຼະ. ແບບທາງແມ່ບຸນວ່າຜູ້ໃຫຍ່ເພິ່ນເສຍໃຈຫັ້ນນະ ທາງນ້ອງເມກະເລີຍວ່າ ເອີ ຝາກຂໍໂທດ ທາງນ້ອງເມຝາກຂໍໂທດອັນຜູ້ໃຫຍ່ແດ່ເດີ ແລ້ວກະທາງແມ່ບຸນ ທາງນ້ອງເມກະຂໍໂທດຫັ້ນນະ ອັນນີ້ກະຂໍໂທດຈາກໃຈເນາະ. ໂດຍ ທາງນ້ອງເມກະເວົ້າຜິດພາດໄປທີ່ໃນເຮືອນ ໃນຫ້ອງການບ້ານເນາະ. ອັນຕອນນັ້ນກະທາງນ້ອງເມກະແບບມັນຄຸມສະຕິບໍ່ຢູ່ຫັ້ນນະ. ໂດຍ ກາບຂໍໂທດທາງຜູ້ໃຫຍ່ໝົດສູ່ຜູ້ສູ່ຄົນເດີ ໂດຍ ທີ່ທາງນ້ອງເມເຮັດໄປແບບບໍ່ໜ້າຮັກຫັ້ນນະ. ໂດຍ ກະທາງນ້ອງເມກະຂໍໂທດຂໍອະໄພທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ແລ້ວກະຂໍໂທດທາງແມ່ບຸນນຳ ໂດຍ ແລ້ວກະທາງບ່າວຕຽງເນາະ ກະຂໍໂທດຂໍອະໄພຫຼາຍໆ ຂໍໂທດໝົດສູ່ຜູ້ສູ່ຄົນແຫຼະ. ໂດຍ ໝົດທຸກໆຊ່ອງເນາະ ທີ່ມັນໄປກະທົບໃນການຊ່ວຍເຫຼືອ. ໂດຍ ຂໍໂທດຫຼາຍໆ ອັນນີ້ທາງນ້ອງເມອອກມາຂໍໂທດຈາກໃຈເດີ. ໂດຍ ເລື່ອງດິນກັບເຮືອນ ທາງນ້ອງເມກະຊິອອກມາເວົ້າໃນຄລິບນີ້ເນາະ. ມີຫຼາຍຄົນກະອັນຄອມເມັນມາວ່າ ໃຫ້ທາງນ້ອງເມນີ້ສົ່ງເຮືອນເພິ່ນຄືນຊະ ແລ້ວກະທາງ FC ກະເປັນຫຍັງຜູ້ໃຫຍ່ຄືບໍ່ມາຍຶດເອົາຫັ້ນນະ. ໂດຍ ອັນນີ້ທາງນ້ອງເມກະບໍ່ຖ້າໃຫ້ເພິ່ນມາຍຶດກະໄດ້ ທາງນ້ອງເມກະຊິສົ່ງເພິ່ນຄືນ ຊິສົ່ງດິນກັບເຮືອນເພິ່ນຄືນ. ໂດຍ ນ້ອງເມບໍ່ເອົາ ນ້ອງເມບໍ່ຢູ່ ທາງນ້ອງເມຊິສົ່ງເພິ່ນຄືນ. ແລະ ມື້ນີ້ທາງນ້ອງເມກະເລື່ອງດິນກັບເຮືອນ ນ້ອງເມຊິສົ່ງເພິ່ນຄືນ ໂທປຶກສາ ໂທເວົ້ານຳເພິ່ນ ແລ້ວກະກັບທາງແມ່ບຸນ ແລ້ວກະທາງຜູ້ໃຫຍ່. ໂດຍ ທາງນ້ອງເມກະເວົ້າ ທາງແມ່ບຸນວ່າຄິດຄັກໆແລ້ວບໍ່ ກັບທາງບ່າວຊຽງມັນກະວ່າຄິດຄັກໆແລ້ວບໍ່ນ້ອງ. ນ້ອງເມກະວ່າຄິດຄັກໆແລ້ວ. ດິນເຮືອນນ້ອງເມກະມອບໃຫ້ທາງຜູ້ໃຫຍ່ນີ້ກະ ທາງນ້ອງເມ ພໍດີທາງນ້ອງເມກະມອບດິນມອບເຮືອນເນາະ ໃຫ້ທາງຜູ້ໃຫຍ່ເພິ່ນ. ທາງນ້ອງເມກະໄດ້ປຶກສາທາງບ່າວຊຽງກັບແມ່ບຸນແລ້ວ ໂດຍ ໄດ້ເວົ້າກັບເພິ່ນນັ້ນແຫຼະ ເພາະວ່າແນວໃດກະທາງນ້ອງເມກະບໍ່ຢູ່ແລ້ວຫັ້ນນະ ແລ້ວກະບໍ່ຢາກໃຫ້ມັນມີເລື່ອງຍາວຫັ້ນນະ. ໂດຍ ເຖິງວ່າເລື່ອງມັນຊິຈົບ ກະມັນກະບໍ່ຈົບຫັ້ນນະ ຖ້າຄົນອື່ນກະເອົາຄລິບທາງນ້ອງເມນີ້ໄປລົງຫັ້ນນະ. ໂດຍ ຖ້າທາງນ້ອງເມໄດ້ສົ່ງດິນກັບເຮືອນແລ້ວ ນ້ອງເມກະ ຖ້າວ່າທາງນ້ອງເມໄດ້ຂໍໂທດຂໍອະໄພ ຂໍໂທດທາງຜູ້ໃຫຍ່ໝົດສູ່ຜູ້ສູ່ຄົນ ໝົດສູ່ທ່ານເນາະ ທຸກໆທ່ານ ແລ້ວກະຂໍໂທດທາງແມ່ບຸນກັບບ່າວຕຽງແລ້ວ ທາງນ້ອງເມກະສົ່ງດິນກັບເຮືອນຄືນແລ້ວ ນ້ອງເມບໍ່ເອົາແລ້ວ ກະຢາກຂໍໃຫ້ທຸກຄົນນະ ຮ່ວມມືກັນເນາະ ທຸກໆຊ່ອງ ບໍ່ໃຫ້ຖ່າຍຄລິບເອີ່ຍເຖິງທາງນ້ອງເມ. ໂດຍ ບໍ່ໃຫ້ເອີ່ຍເຖິງນ້ອງເມ ບໍ່ໃຫ້ພາດພິງເຖິງນ້ອງເມ. ຖ້ານ້ອງເມ ຖ້າວ່າມັນຈົບເລື່ອງແລ້ວຫັ້ນນະ ຖ້າວ່າລໍແຕ່ຖ້າມື້ທີ່ທາງນ້ອງເມ ໂດຍຢູ່ຫ້ອງການບ້ານ ທາງແມ່ບຸນເພິ່ນກະຊິລົງມາຫັ້ນນະ ກະນັດມື້ນັດຫຍັງກັນນີ້ແຫຼະ ນັດມື້ອັນພໍ່ບ້ານວ່າພໍ່ບ້ານວ່າງມື້ໃດ. ທາງນ້ອງເມນີ້ນະ ຊິເບິ່ງກ່ອນ ເພາະວ່າທາງນ້ອງເມນີ້ບໍ່ມີລົດຫັ້ນນະ ເພາະວ່າທາງແມ່ບຸນເພິ່ນກະບອກໃຫ້ທາງນ້ອງເມນີ້ນະ ໃຫ້ໄປນັດທາງພໍ່ບ້ານ ວ່າທາງພໍ່ບ້ານນີ້ນະ ເພິ່ນວ່າງມື້ໃດເນາະ. ໂດຍ ຖ້າວ່າໄປນັດເພິ່ນປຶບ ເຮົາກະໄດ້ໄປເລີຍຫັ້ນນະ. ທາງແມ່ບຸນເພິ່ນກະວ່າໃຫ້ນັດໝາຍເພິ່ນ ທາງແມ່ບຸນເພິ່ນບອກຫັ້ນແຫຼະ ເພາະວ່າຫາກະໂທຄຸຍກັບເພິ່ນມື້ນີ້ຫັ້ນແຫຼະ. ໂດຍ ກະ ຢາກຂໍທຸກໆຊ່ອງແຫຼະ ໂດຍ ຖ້າວ່າເຮັດຜິດພາດປະການໃດກໍຂໍໂທດຂໍອະໄພເໝິດສູ່ຜູ້ສູ່ຄົນເນາະ ຂໍໂທດຈາກໃຈຈິງໆ ໂດຍ ກະນ້ອງເມກໍບໍ່ຢາກໃຫ້ມັນມີເລື່ອງແບບນີ້ແຫຼະ ເພາະວ່າແນວໃດເນາະ ເຮົາກໍເຮັດວຽກເຮັດງານ ຢ້ານມັນກະທົບກະເທືອນຫັ້ນນະ ໂດຍ ກໍຂໍໂທດໄປ ກະໃຫ້ຈິດໃຈສະຫງົບຫັ້ນນະ ໂດຍ ເພາະວ່າໜຶ່ງມາເນາະ ເຮົາບໍ່ອອກມາຂໍໂທດ ຢ້ານແບບເຮົາໜີຄວາມຜິດຄວາມຫຍັງນີ້ນະ ກະໄດ້ສົ່ງດິນກັບເຮືອນເພິ່ນຄືນແລ້ວ ສົມມຸດ ເພາະວ່າທາງນ້ອງເມຈະສົ່ງດິນກັບເຮືອນເພິ່ນຄືນ ບໍ່ຖ້າໃຫ້ເພິ່ນມາຍຶດດອກ ທາງນ້ອງເມຈະສົ່ງເພິ່ນຄືນ ນ້ອງເມຄິດຄັກໆແລ້ວ ເພາະວ່ານ້ອງເມບໍ່ຢູ່ ໂດຍ ກໍຂອບບຸນຂອບຄຸນ ຂອບໃຈເໝິດທຸກໆຄົນເນາະ ເຫຼືອທາງນ້ອງເມທີ່ຜ່ານມາ ຂອບບຸນຂອບຄຸນຫຼາຍໆ ມີແຕ່ວ່າທາງນ້ອງເມໄດ້ຄືນດິນກັບເຮືອນແລ້ວ ກໍບໍ່ໃຫ້ຖ່າຍຄລິບເອີ່ຍເຖິງທາງນ້ອງເມເລື່ອງເສຍໆຫາຍໆ ໂດຍ ຝາກຕິດຕາມຄລິບຕໍ່ໄປເດີ ພຸ້ນແຫຼະ ເພາະວ່າທາງນ້ອງເມກັບແມ່ບຸນກໍໄດ້ເວົ້າກັນແລ້ວ ທາງແມ່ບຸນບອກໃຫ້ທາງນ້ອງເມນີ້ນະ ໄປນັດທາງພໍ່ບ້ານ ໂດຍ ເພາະວ່າທາງນ້ອງເມຊິສົ່ງດິນກັບເຮືອນຄືນ ບັດນີ້ທາງນ້ອງເມກໍເລີຍອອກມາອອກຄລິບມາຂໍໂທດ ໂດຍຈາກໃຈຈິງໆ ສິ່ງໃດທີ່ນ້ອງເມເຮັດໂຕບໍ່ໜ້າຮັກ ກໍຂໍໂທດຂໍອະໄພຫຼາຍໆເນາະ ກໍມີ FC ພໍ່ໆແມ່ໆຫຼາຍທ່ານ ເພິ່ນກໍວ່າ ເອີ ນ້ອງເມກິລິຍາມາລະຍາດບໍ່ມີຫຍັງປະມານນີ້ ກໍຂໍໂທດຂໍອະໄພຫຼາຍໆ ຂໍໂທດທຸກໆຢ່າງເນາະ ໂດຍ ກະທາງນ້ອງເມໄດ້ຄືນດິນກັບເຮືອນແລ້ວ ສົມມຸດວ່າໄດ້ຄືນເນາະ ຖ້າໄດ້ໄປຫາພໍ່ບ້ານ ຖ້າ FC ໄດ້ເຫັນຄລິບ ຖ້າລໍຟັງໄປເນາະ ລໍຟັງ ລໍຕິດຕາມຮັບຊົມຄລິບຕໍ່ໆໄປເລີຍ ໂດຍ ແລ້ວບັດນີ້ທາງນ້ອງເມກະຢາກຂໍໃຫ້ທຸກໆທ່ານ ຖ້າໄດ້ສົ່ງຄືນເພິ່ນໄປ ກໍຂໍໃຫ້ລົບຄລິບຕັ້ງແຕ່ຕົ້ນຈົນຈົບ ໂດຍ ກໍຂໍຮ່ວມມືນຳເດີ ທຸກໆຊ່ອງທີ່ຖ່າຍຄລິບນ້ອງເມ ເລື່ອງການຊ່ວຍເຫຼືອ ໂດຍ ກໍຂໍໃຫ້ລົບຄລິບໄປແລ້ວ ກໍບໍ່ມີການຊ່ວຍເຫຼືອນ້ອງເມ ບໍ່ມີເລື່ອງທີ່ວ່າ ຖ່າຍຄລິບແບບຊ່ວຍເຫຼືອນ້ອງເມຕັ້ງຕອນແລກໆເນາະ ອຸ້ຍ ຍຸງກໍຫຼາຍ ໂດຍ ມີແຕ່ນ້ອງເມຢາກຂໍນີ້ແຫຼະ ໂດຍ ຂໍຄວາມຮ່ວມມືກັບທຸກໆຊ່ອງທີ່ເຂົ້າມາຖ່າຍນ້ອງເມ ຢາກຂໍໃຫ້ລົບຄລິບເດີ ຢາກຂໍໃຫ້ລົບຄລິບນີ້ແຫຼະ ເພາະວ່າອັນນີ້ເລື່ອງມັນໄປຮອດພຸ້ນແລ້ວເນາະ ໂດຍກະມີທາງພີ່ນ້ອງເພິ່ນກະທັກມາຫຼາຍ ເພິ່ນກະວ່າອະທິບາຍນຳກັນ ວ່າປຶກສານຳກັນນະ ທາງນ້ອງເມ ເອົາແບບນີ້ກະຢາກໃຫ້ທາງນ້ອງນີ້ສົ່ງເຮືອນກັບດິນເພິ່ນຄືນຊະ ທາງນ້ອງເມກະ ນ້ອງເມຄິດໄວ້ແລ້ວ ນ້ອງເມຊິສົ່ງດິນກັບເຮືອນເພິ່ນຄືນ ອັນນີ້ບໍ່ຍາກດອກ ໂດຍ ທາງນ້ອງເມກໍຕັດສິນໃຈຄັກໆແລ້ວເນາະ ມີແຕ່ອອກມາຂໍໂທດທາງຜູ້ໃຫຍ່ໝົດສູ່ຜູ້ສູ່ຄົນ ໂດຍ ທີ່ເຮັດຜິດພາດໄປ ເພາະວ່າແນວໃດກະບໍ່ໃຫ້ມີການຊ່ວຍເຫຼືອນ້ອງເມເດັດຂາດ. ທາງນ້ອງເມກໍອອກມາເວົ້າໃນຄລິບນີ້ ໂດຍກໍຂໍຮ່ວມມືໃຫ້ລົບຄລິບທາງນ້ອງເມ ແລ້ວກະບໍ່ໃຫ້ຖ່າຍຄລິບພາດພິງເຖິງນ້ອງເມບັດນີ້ ເພາະວ່າແນວໃດກະຊິໄດ້ໄປເຊັນພໍ່ບ້ານມອບດິນມອບເຮືອນໃຫ້ເພິ່ນແລ້ວເນາະ. ຖ້າຮັບຊົມຄລິບຕໍ່ໆໄປເດີ ຮັບຊົມຄລິບທາງແມ່ບຸນເນາະ ແມ່ບຸນເພິ່ນຊິມາຫ້ອງການບ້ານນັດກັນຫັ້ນແຫຼະ ແຕ່ວ່າທາງນ້ອງເມນີ້ຂໍເບິ່ງລົດກ່ອນ ວ່າຊິໄປຫາພໍ່ບ້ານ ໄປຫາພໍ່ບ້ານແຫຼະ ໄປນັດເພິ່ນວ່າເພິ່ນວ່າງຕອນໃດເນາະ. ເອົາ ອັນນີ້ກໍບໍ່ມີຫຍັງຫຼາຍດອກ ກໍອອກມາຂໍໂທດ ກໍຂໍໂທດອີກຄັ້ງເນາະ ຂໍໂທດທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ທີ່ທາງນ້ອງເມເຮັດໃຫ້ຜູ້ໃຫຍ່ເສຍໃຈ ເສຍຄວາມຮູ້ສຶກ ແລະກະທາງນ້ອງເມກະຂໍໂທດຂໍອະໄພ ຂໍໂທດທີ່ທາງນ້ອງເມເຮັດໄປ. ທາງນ້ອງເມ ອາລົມມັນເປັນແບບນີ້ເນາະ ຖານະນ້ອງເມກະຊິບໍ່ເຮັດແບບນີ້ອີກເດັດຂາດເນາະ. ໂດຍ ຝາກໃນຄລິບນີ້ແຫຼະ ກະຂໍໂທດຂໍອະໄພທາງຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ໂດຍ ແລ້ວກະຂໍໂທດທາງແມ່ບຸນມາບ້ານເຮົາ ໂດຍ ແມ່ບຸນທີ່ເພິ່ນຊ່ວຍເຫຼືອນ້ອງເມຫັ້ນແຫຼະ ກະຂໍໂທດ ຖ້າວ່າເພິ່ນເສຍມົກເສຍໃຈເລື່ອງທີ່ທາງນ້ອງເມເຮັດໃຫ້ເພິ່ນເສຍໃຈຫັ້ນແຫຼະ ທີ່ໃນເຮືອນພໍ່ບ້ານ ໃນຫ້ອງການບ້ານຫັ້ນແຫຼະ ກະຂໍໂທດທາງບ່າວຕຽງພ້ອມ ທີ່ມັນໄປກະທົບທາງບ່າວຕຽງເນາະ ຊ່ອງບ່າວຕຽງ ທີ່ການຊ່ວຍເຫຼືອບ່າວຕຽງຫັ້ນນະ ກະຂໍໂທດທາງບ່າວຕຽງຫຼາຍໆ ອັນນີ້ຂໍໂທດຈາກໃຈ ໂດຍ ຂໍໂທດທີ່ທາງນ້ອງເມນີ້ແຫຼະເຮັດຜິດພາດພາດໄປ ກະຂໍພື້ນທີ່ວ່າງໆ ໂດຍ ຂໍພື້ນທີ່ທີ່ທາງນ້ອງເມຫາຢູ່ຫາກິນນີ້ແຫຼະ ໂດຍ ເພາະວ່າອາຍຸສ່ຳນີ້ ໂດຍ ທາງນ້ອງເມກະ ຖ້າວ່າໄດ້ສົ່ງແລ້ວກະຊິຫາເງິນເຮັດໃໝ່ ໂດຍ ຫາເງິນຊື້ດິນປູກກະຕູບຢູ່ ພໍໄດ້ມີທີ່ຢູ່ອາໄສ ມີແຕ່ສ່ຳນີ້ແຫຼະ ໂດຍ ທາງນ້ອງເມກະຂອບບຸນຂອບຄຸນທາງ FC ທີ່ຕິດຕາມນ້ອງເມ ທີ່ໃຫ້ກຳລັງໃຈມາຕະຫຼອດ ໂດຍ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມຄລິບ ເບິ່ງຄລິບບໍ່ຂ້າມໂຄສະນາ ໂດຍ ເວົ້າຜິດພາດປະການໃດ ຂໍໂທດຂໍອະໄພໄປແລ້ວ ສະບາຍດີ.